ແຕ່ໄທພີ່ນ້ອງ ເພິ່ນມາແວ່ຊື້ຂອງກັບລາວເລີຍເນາະ. ລວມເບິດ ເບິດເທົ່າໃດເກາະ ເບິດເທົ່າໃດເກາະ? ເອີຍ ຕວດບັດ. ວັນຢຸດປີໃໝ່ ຄົນຫຼາຍໆບໍ? ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ້າ. ມາພົບມາພໍ້ກັບຊ່ອງສາລາມະນາວສົມເດີພີ່ນ້ອງ. ມື້ນີ້ຊິໄປກຸງເທບນະຈ້າ ຊິຂ້າມໄປຝັ່ງໄທເນາະ. ໄປຮັບຄົນມາແຕ່ໄທເນາະພີ່ນ້ອງ. ເພິ່ນນະຊິມາແວ່ຊື້ຂອງຢູ່ແມັກໂຄນະຫຼາຍເລີຍພີ່ນ້ອງເອີຍ. ແລະ ຍາດຕິພີ່ນ້ອງຢູ່ທາງຝັ່ງລາວກະຂ້າມໄປຫຼາຍເນາະມື້ນີ້ເນາະ ໄປຊື້ຂອງເນາະພີ່ນ້ອງ ປີໃໝ່ ຊື້ຂອງມາກິນລ້ຽງປີໃໝ່ເຄົາດາວເນາະພີ່ນ້ອງເນາະ. ຄືເພິ່ນກະຊິໄປຫຼາຍຢູ່ເນາະ ນ້ອງຊາຍເປັນຄົນຂັບລົດພາໄປເນາະພີ່ນ້ອງ. ນ້ອງຊາຍເພິ່ນຂັບລົດພາໄປກັບພັນລະຍາເພິ່ນເນາະ ກັບລູກເພິ່ນເນາະ. ໄປເບິ່ງວ່າຍາດພີ່ນ້ອງເພິ່ນມາແຕ່ໄທເນາະ ເພິ່ນຊິຊື້ຂອງມາເລີຍເນາະ ເພິ່ນຊິຊື້ຂອງມາຫຼາຍເລີຍ. ແລ້ວກະຍາດເພິ່ນທີ່ຢູ່ທາງລາວຂ້າມໄປຊື້ຂອງນຳເນາະ. ຊິໄປເບິ່ງນຳກັນວ່າມື້ນີ້ນະ ລົດທາງຝັ່ງລາວນີ້ຂ້າມໄປຊື້ຂອງຝັ່ງໄທນີ້ຫຼາຍບໍ່ພີ່ນ້ອງ ໄປເບິ່ງນຳກັນເດີມື້ນີ້ເດີ. ໄປກັນເລີຍເນາະຈ້າ. ອັນນີ້ກໍເປັນວົງວຽນເນາະ ວົງວຽນອາຊຽນເນາະພີ່ນ້ອງ. ອັນນີ້ທາງຊິໄປດ່ານເນາະ ດ່ານມຸກດາຫານ ສະຫວັນນະເຂດລະພີ່ນ້ອງ. ນີ້ມາຮອດດ່ານແລ້ວເດີຈ້າ. ໜັງສານ ໜັງສື ຕອນນີ້ເຮົາກໍຊິໄປເຮັດໜັງສື ເຮັດບັດຂາວ ເຮັດບັດຜ່ານແດນເນາະພີ່ນ້ອງ. ບັດຜ່ານແດນນີ້ໄປເບິ່ງວ່າຊິລາຄາເທົ່າໃດເນາະ. ອັນນີ້ກໍຊິເປັນບັນຍາກາດລອບໆເນາະ ດ່ານສະຫວັນນະເຂດເນາະ. ອັນນີ້ເຮັດມາເສັດສິ້ນແລ້ວເນາະ ສອງໃບເນາະ ສອງຄົນເນາະພີ່ນ້ອງ. ໃນນີ້ກໍຊິມີສອງຄົນສອງໃບ ທັງໝົດທັງມວນ 150,000 ເນາະພີ່ນ້ອງເນາະ. ກໍຄືໄປແຕ່ໃນມຸກດາຫານໄດ້ 3 ມື້ເນາະ ກໍຄືຢູ່ໄດ້ແຕ່ໃນເຂດມຸກດາຫານ ໄປເຂດອື່ນບໍ່ໄດ້ເລີຍເນາະ. ບັດທີນີ້ກໍຄືໃນດ່ານລາວເນາະ ລົດເຕັມເລີຍພີ່ນ້ອງ. ລົດທາງແຂວງສະຫວັນນະເຂດນີ້ຊິຂ້າມໄປຝັ່ງໄທເນາະພີ່ນ້ອງ ລົດຫຼາຍແຮງເນາະ ລົດເຕັມເລີຍ. ໄປເບິ່ງຢູ່ຝັ່ງໄທວ່າຊິຫຼາຍຢູ່ບໍ່ເນາະພີ່ນ້ອງເນາະ. ຕອນນີ້ເຮົາກໍຍັງບໍ່ທັນໄດ້ຂ້າມເນາະພີ່ນ້ອງເນາະ. ຕອນນີ້ກໍຍັງຢູ່ຝັ່ງລາວຢູ່. ຕອນນີ້ເຮົາກໍກຳລັງຊິອອກແຕ່ດ່ານລາວເນາະ ໄປດ່ານໄທເນາະພີ່ນ້ອງ ດ່ານມຸກດາຫານເນາະ. ໄປເບິ່ງເລີຍວ່າຄົນຊິໜ້ອຍຊິຫຼາຍສ່ຳໃດເນາະ. ຖະໜົນຫົນທາງໄປນີ້ກໍເລີ່ມຂຶ້ນແບບວ່າສະພານລອຍແລ້ວເດ້ພີ່ນ້ອງເອີຍ. ອັນນີ້ຍັງເປັນເຂດຂອງລາວຢູ່ເນາະພີ່ນ້ອງ ຍັງເຫັນທຸ່ງລາວຢູ່ເນາະ. ດຽວເຮົາໄປໃກ້ໆພຸ້ນແຫຼະ ໃກ້ຊິເຄິ່ງສະພານລອຍແລ້ວລະພີ່ນ້ອງເອີຍ. ໄປພຸ້ນແຫຼະ ເຂດກາງໆພຸ້ນແຫຼະພີ່ນ້ອງ ກໍຊິເປັນຂອງຝັ່ງໄທ. ໄປເບິ່ງທາງຝັ່ງໄທວ່າຄົນຊິຫຼາຍບໍ່ເນາະພີ່ນ້ອງ ໄປເບິ່ງນຳກັນເລີຍເນາະຈ້າ. ຕອນນີ້ກໍບັນຍາກາດຢູ່ກາງແມ່ນ້ຳຂອງເນາະພີ່ນ້ອງເນາະ ກໍຄືກາງແຮງແລ້ວເນາະຕອນນີ້ເນາະ. ຕອນນີ້ກໍໃກ້ຊິຫວິດຝັ່ງລາວແລ້ວເດີພີ່ນ້ອງ ໃກ້ຊິຫວິດຝັ່ງລາວແລ້ວ ໃກ້ຊິຮອດຝັ່ງໄທແລ້ວເນາະ. ກໍຄືຄົນໃນລົດເຮົາກໍມາກັນຫຼາຍຄົນເລີຍພີ່ນ້ອງ ບາງຄົນກໍມາຢາມພີ່ນ້ອງຢູ່ໃນມຸກ ບາງຄົນກໍໄປຫາໝໍ ບາງຄົນກໍມາຊື້ສິນຄ້າໄທ ບາງຄົນກໍມາຮັບຍາດມາແຕ່ໄທເນາະ. ສ່ວນຫຼາຍເພິ່ນກໍມາຮັບຍາດເພິ່ນມາແຕ່ໄທເນາະພີ່ນ້ອງ. ຕອນນີ້ກໍມາຮອດຝັ່ງໄທຮຽບຮ້ອຍແລ້ວເນາະ ເຂົ້າໄປດ່ານໄທແລ້ວ ໄປເບິ່ງວ່າຄົນຊິໜ້ອຍຊິຫຼາຍປານໃດເນາະຈ້າພີ່ນ້ອງ. ກໍຄື ໂອ້ ຄິດຮອດເມືອງໄທ ຄິດຮອດປະເທດໄທເນາະພີ່ນ້ອງເນາະ. ກໍຄືຕອນນີ້ກໍໄດ້ກັບມາມຸກດາຫານຄັ້ງໜຶ່ງເນາະພີ່ນ້ອງເນາະ ຄິດຮອດຄິດເຫັນຢູ່ ໄດ້ຂ້າມມາຢ້ຽມມາຢາມໜ້ອຍໜຶ່ງ ກໍມີແຮງກໍດີໃຈເນາະພີ່ນ້ອງ. ເຖິງຊິບໍ່ໄດ້ເຂົ້າໄປໃນເມືອງກຸງເທບກໍຢ່າເນາະ ໄດ້ມາຍ່າງມາຫຼິ້ນ ດີໃຈມີແຮງແລ້ວ ບໍ່ໄດ້ມີງົບຫຼາຍດອກພີ່ນ້ອງເອີຍ ບໍ່ມີງົບ ມານຳນ້ອງຊາຍຊື່ໆເນາະ. ຊິພາກັນໄປພຸ້ນແຫຼະພີ່ນ້ອງເອີຍ ໄປຈ້ຳບັດໄດ້ບັດນີ້ເນາະ ມາກັນຫຼາຍຄົນແຮງເນາະ ນ້ອງຊາຍເປັນຄົນຂັບລົດມາເນາະ ມາກັນຫຼາຍເລີຍ ຊິພາກັນໄປຈ້ຳບັດພີ່ນ້ອງ. ບາງຄົນກໍບັດຂາວ ບາງຄົນກໍບັດເຫຼືອງ ບາງຄົນກໍບັດຜ່ານແດນປຶ້ມສີນ້ຳເງິນ ບາງຄົນກໍພາສປອດເນາະພີ່ນ້ອງ. ອັນນີ້ກໍສຸດທ້າຍແລ້ວເຮົາກໍຈ້ຳເສັດສິ້ນຮຽບຮ້ອຍໄປແລ້ວເນາະ ຢູ່ດ່ານໄທເນາະຈ້າເນາະ. ມາແບ່ງໜັງສືແບ່ງເອກະສານກັນເນາະ ບັດນີ້ແບ່ງໜັງສືຂ້າມແດນກັນ ແບ່ງເປັນຂອງໃຜຂອງມັນເນາະພີ່ນ້ອງເນາະ. ຊິໄດ້ຖືເປັນຂອງໃຜຂອງມັນບັດນີ້ເນາະ. ພໍເຮົາມາອີກ ກະກັບມາເຮົາຕ້ອງໄດ້ຈ້ຳອີກເດ້ພີ່ນ້ອງເອີຍ. ເຮົາກໍອອກແຕ່ດ່ານໄທແຫຼະເນາະ ບັດນີ້ເນາະ ຊິໄປສົ່ງ ຊິໄປຮັບເພິ່ນຢູ່ ບຂສ ເນາະພີ່ນ້ອງ ໄປຮັບຍາດພີ່ນ້ອງ ນ້ອງຊາຍມາແຕ່ກຸງເທບມະຫານະຄອນເນາະພີ່ນ້ອງເນາະ ຄືຍາດທາງເມຍເພິ່ນເນາະ ຍາດທາງນ້ອງສະໃພ້ເນາະພີ່ນ້ອງ ກໍຄືພີ່ນ້ອງທາງເມຍນ້ອງຊາຍເນາະ. ຕວດບັດ ງາມທຸກຄົນນັ້ນລະ ງາມກວ່າໝູ່ຫວາ. ຢ່າໄປນອກຈັງຫວັດເດີ. ໂອເຄ ຂອບຄຸນຄ່ະ. ດ່ານເດີຄ່ະເດີ ມີດ່ານເດີ. ຕອນນີ້ກໍມາຮອດ ປກສ ແລ້ວເນາະພີ່ນ້ອງ ກໍຊິມາຮັບເອົາຍາດຕິພີ່ນ້ອງ ທາງນ້ອງຊາຍ ທາງເມຍນ້ອງຊາຍນະ ມາຮັບເອົາເພິ່ນເນາະພີ່ນ້ອງ ເພິ່ນມາແຕ່ໄທນີ້ເນາະ. ເພິ່ນກໍພາກັນລາກກະເປົາ ແກ່ກະເປົາມາພີ່ນ້ອງເອີຍ ເມື່ອຍແຮງໆ ເພິ່ນວ່າບໍ່ໄດ້ນອນເບິດຄືນ ນັ່ງລົດມາເນາະ. ຕອນນີ້ເຮົາກໍມາເຂົ້າໂຣບິນສັນເນາະ ເຂົ້າໂຣບິນສັນເນາະ ໄປຫາ ພາເພິ່ນໄປຊື້ເຄື່ອງ ຊື້ຫຍັງຫັ້ນແຫຼະ ຊື້ເຄື່ອງຊັກຜົງຊັກຜ້າ ພັດລົມ ຕູ້ເຢັນ ອີ່ຫຍັງກໍວ່າກັນໄປເນາະພີ່ນ້ອງ. ໄປເບິ່ງວ່າເພິ່ນຊິຊື້ອີ່ຫຍັງແດ່ເນາະພີ່ນ້ອງເນາະ. ໃນຫ້າງຄົນມື້ນີ້ເນາະພີ່ນ້ອງ ວັນຢຸດຄົນຫຼາຍໆ ຫ້າງຈົນວ່າແໜ້ນເລີຍເນາະ. ກໍຄືສາວນ້ອຍນາຫິວເຂົ້າແຮງພີ່ນ້ອງ ເຂົ້າເຊົ້າເພິ່ນບໍ່ທັນກິນເນາະ ຕອນນີ້ກໍ 12 ໂມງປາຍແລ້ວ ເພິ່ນຍັງບໍ່ໄດ້ກິນເຂົ້າເຊົ້າຢູ່ເນາະ ເພິ່ນຫິວແຮງ ກໍຊິມາຫາກິນຊູຊິເນາະພີ່ນ້ອງ. ອັນນີ້ກໍຊິເປັນຖົງຢາເນາະພີ່ນ້ອງ ເພິ່ນຫາເຂົ້າໄປໃນອັນຄລີນິກເນາະພີ່ນ້ອງ ກໍໄດ້ຢາມາແລ້ວກໍເບິດໄປ 400 ກວ່າບາດເນາະເຈົ້າພີ່ນ້ອງ. ກໍບໍ່ມີຫຍັງດອກເນາະພີ່ນ້ອງ ມີແຕ່ໂລກກະເພາະນີ້ແຫຼະພີ່ນ້ອງເອີຍ ໂລກກະເພາະນີ້ເປັນກຳມະພັນອີ່ຫຼີເນາະເຈົ້າພີ່ນ້ອງ. ອັນນີ້ເນາະ ມາແວ່ກິນເຂົ້າເດ້ພີ່ນ້ອງ ພາກັນຫິວເຂົ້າເອົາແທ້ເອົາວ່າເນາະ ກໍເລີຍມາແວ່ກິນອາຫານໄທເດ້ມື້ນີ້. ມີເຂົ້າມັນໄກ່ ເຂົ້າໝູກອບ ເຂົ້າໝູແດງເນາະ ມີກອກ ມີກຽວ ອີ່ຫຍັງກໍມີຫຼາຍຢ່າງຢູ່ເນາະພີ່ນ້ອງເນາະ. ແຊບບໍ່ນ້ອຍ? ມື້ນີ້ນ້ອງຊາຍຂົນທາງຝັ່ງສະຫວັນນະເຂດມາ ມຸກເຕັມເລີຍພີ່ນ້ອງ ເຕັມມາຍະເລີຍ ມາທ່ຽວປີໃໝ່ ມາທ່ຽວຫ້າງຢູ່ໄທ ມາຫາໝໍຢູ່ໄທ ເຕັມເລີຍ ມາເຕັມຄັນລົດເລີຍ ສອງສາມໂຕະ ສອງສາມໂຕະພຸ້ນ. ມີເຂົ້າມັນໄກ່ ມີໝີ່ກຽວ ເຂົ້າໜ້າເປັດ. ອັນນີ້ຖືກລຽກລົງໄປຕວດຍ່ຽວຢູ່ດ່ານໃນມຸກ ຫາງຄົນຄືນະ ບໍ່ແມ່ນ ແຕ່ກໍຊົງຄືຫັ້ນແຫຼະ ບໍ່ໄດ້ແມ່ນດອກ ຫາງຊົງຄືຊື່ໆເນາະ. ເຫິງເຕີບ ຄືບໍ່ໄດ້ຫຼັບບໍ່ໄດ້ນອນເດ້ ຄາເຮັດວຽກສົ່ງມັນ. ຕະຫຼາດສົດ ຕະຫຼາດສົດເມືອງມຸກດາຫານ ຕະຫຼາດພອນເພັດ ຕະຫຼາດພອນເພັດ ຂອງຂາຍອາຫານທະເລເຕັມເລີຍ ຊື້ກຸ້ງຊື້ຫອຍເຕັມເລີຍ ພຸ້ນນະ. ວັນຢຸດປີໃໝ່ ຄົນຫຼາຍໆບໍ? ວ້າ ຄົນຫຼາຍອີ່ຫຼີ. ຕົ້ມບັກໃຫຍ່ໆ ປາ ຫອຍແຄງ ງາມ. ເຕັມເລີຍ ຄົນຫຼາຍແຮງ. ຕອນນີ້ກໍພາກັນອອກຈາກຕະຫຼາດພອນເພັດແລ້ວເນາະພີ່ນ້ອງ ມາຊື້ຂອງ. ໂຖ ໂຖນ້ຳ. ຕອນນີ້ກໍຊິພາເພິ່ນໄປແວ່ແມັກໂຄເນາະພີ່ນ້ອງ ນ້ອງຊາຍເປັນຄົນຂັບລົດເນາະ. ກໍຄືແບບວ່າມື້ນີ້ນະ ດ່ານຫຼາຍໆ ພີ່ນ້ອງ ແລ້ວກໍຄົນກໍຫຼາຍໆເດ້ພີ່ນ້ອງ ມື້ນີ້ນະ. ດ່ານຢູ່ທາງມຸກດາຫານນີ້ຫຼາຍແຮງ ຄົນກໍຫຼາຍເນາະ. ໄປເບິ່ງວ່າເຮົາຊິໄດ້ຫຍັງແດ່ມື້ນີ້. ສິ່ງທີ່ເພິ່ນໄດ້ເນາະພີ່ນ້ອງ ຄືຫຼາຍແຮງເລີຍເນາະ ເປັນຂະໜອກຂະໜົມ ແພັບເພິບ ຂອງໃຊ້ ຢາສີຟອກ ຢາສີຟັນ ນູ້ນນີ້ນັ້ນເຕັມເລີຍພີ່ນ້ອງ ຂອງຢູ່ຂອງກິນ ມາມ່າ ຜົງນົວ ຈັກອີ່ຫຍັງຕໍ່ອີ່ຫຍັງ ນ້ຳມູກນ້ຳມັນ ນ້ຳປູນ້ຳປາເນາະ ກໍຄືເຄື່ອງປຸງເຄື່ອງໃຊ້ຂອງສອຍເນາະພີ່ນ້ອງ ກໍຄືເຕັມເບິດເລີຍພີ່ນ້ອງ. ຕອນນີ້ເພິ່ນກໍເອົາຕູ້ເອົາກ່ອງເອົາອີ່ຫຍັງແລ້ວພີ່ນ້ອງເອີຍ ມາສົ່ງນະ. ຖ້າເບິ່ງນຳກັນເດີ ຊິນັ່ງໄດ້ຢູ່ບໍ່ບາດນີ້ ຊິມີບ່ອນນັ່ງຢູ່ບໍ່ ຂອງຫຼາຍປານນີ້ເນາະ. ກໍຄືແບບ ໂອ້ ໃຫຍ່ແຮງເລີຍ ຕົວຈິງໃຫຍ່ແຮງອີ່ຫຼີພີ່ນ້ອງເອີຍ. ວ້າ ແຕ່ຢາກໄດ້ຢູ່ໄດ້ຈັກອັນເນາະ ເອົາໄວ້ຊັກເຄື່ອງຫັ້ນນະພີ່ນ້ອງ. ແຕ່ເວົ້າເຖິງງົບກະພັກຜ່ອນໃຈສາກ່ອນ ບໍ່ຟ້າວຄິດເຖິງມັນເນາະພີ່ນ້ອງ. ມີງົບຈັ່ງຊື້ ຊັກມືໄປກ່ອນຕອນນີ້ເນາະ. ບໍ່ມີງົບເຮົາກໍຖ້າຕໍ່ໄປ ມີງົບເຮົາຈັ່ງຊື້ມາຊັກເນາະ. ກໍຄືໃຫຍ່ແຮງເດ້ພີ່ນ້ອງ 20 ໂລນະ ເຄື່ອງຊັກຜ້າ 20 ໂລນະ ມີໂຕຫົກເຈັດພັນໜຶ່ງໃດ໋. ຄືແບບວ່າໃຫຍ່ແຮງ ສະອອນສະອອນໃດ໋. ວ້າຍ ພີ່ນ້ອງເອີຍ ຄືເຮົາມາກັນຫຼາຍຄົນແຮງນີ້ໃດ໋ມື້ນີ້ນະ. ນີ້ເນາະ ສິ່ງທີ່ໄດ້ອີກລົດຄັນໜຶ່ງກໍຄື ມີປີກກົງປີກໄກ່ ນ່ອງກົງນ່ອງໄກ່ ເນື້ອກົງເນື້ອໄກ່ເນາະ. ຕອນນີ້ກໍອອກມາແລ້ວ ຄືແບບວ່າລົດຫຼາຍແຮງມື້ນີ້ນະ. ສຳຄັນຄືໄດ້ລາງວັນທີໜຶ່ງເມືອນຳເດີພີ່ນ້ອງ. ແດດ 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 ສ່ອງໜ້າໄປເວົ້າພີ່ນ້ອງເອີຍ. ຄວາມແດດ ຄວາມແຫ້ງ ຄວາມຮ້ອນ ປ້າ ສຸດໆເລີຍເນາະຈ້າ. ໄປເບິ່ງ ຕອນນີ້ກະກຳລັງມຸ່ງໜ້າໄປດ່ານມຸກດາຫານ ຊິຂ້າມໄປຝັ່ງລາວເນາະພີ່ນ້ອງ. ກໍຄືລົດບັນທຸກນ້ຳມັນນີ້ຫຼາຍແຮງພີ່ນ້ອງເອີຍ. ນ້ຳມັນນີ້ສົງໄສມາແຕ່ໄທຢູ່ເດີພີ່ນ້ອງເດີ ຄືແບບຫຼາຍແຮງເລີຍແຖວດ່ານມຸກດາຫານ. ມີແຕ່ຄັນໃຫຍ່ໆ ບັນທຸກນ້ຳມັນແທ້ໆ ມັນວ່າ. ຕອນນີ້ກໍໃກ້ຊິເຂົ້າຮອດອັນດ່ານໄທແລ້ວເດີຈ້າເດີ. ໄປເບິ່ງເນາະຈ້າ ເພິ່ນລົງຈ້ຳ ເມຍນ້ອງຊາຍມະນາວ ເພິ່ນລົງຈ້ຳບັດໃຫ້ເລີຍຈ້າ. ລວມເບິດ ເບິດເທົ່າໃດເກາະ? ເບິດເທົ່າໃດເກາະ? 160 ບາດແມ່. ລວມເບິດນີ້ເບິດ 160 ບາດ ບັກຫຼາຍໆ ມຶງນີ້ ເຕັມອາຍະຢູ່ເບິດ 160 ບາດ ຫຼາຍແຮງ. ໃບລະ 20 ໃບລະ 20 ຫົວລະ 20 ຫົວລະ 20. ນີ້ເນາະພີ່ນ້ອງ ຕອນນີ້ເຮົາກໍຂ້າມມາເນາະ ຂ້າມມາຝັ່ງລາວແລ້ວເນາະ. ຄືແບບວ່າໄດ້ຂອງຫຼາຍແຮງເລີຍເນາະພີ່ນ້ອງເນາະ. ຕອນນີ້ກໍຂ້າມມາຮອດຝັ່ງລາວແລ້ວເນາະພີ່ນ້ອງ. ລົດຄັນນີ້ຄືແບບວ່າເພິ່ນຂົນຕົ້ນໄມ້ມາແຕ່ຝັ່ງໄທມາປູກເຕັມເລີຍ ພີ່ນ້ອງ. ຕອນນີ້ກໍມາຮອດເຮືອນແລ້ວເນາະພີ່ນ້ອງ. ຄືແບບວ່າເມື່ອຍແຮງເລີຍເນາະ ເມື່ອຍ ເມົາແດດ ເມົາລົມ ເມົາສາລະພັດເລີຍເນາະ. ເພາະໄປຕັ້ງແຕ່ອອກຈາກບ້ານຕັ້ງແຕ່ 9 ໂມງເຊົ້າເນາະ ໄປຖ້າຢູ່ດ່ານ ໄປຖ້ານ້ອງຊາຍຢູ່ດ່ານກະ 10 ໂມງຈັ່ງໄດ້ຂ້າມໄປຝັ່ງໄທເນາະ. ມາຮອດພີ້ກະຈົນບ່າຍ 3 ບ່າຍ 4 ໂມງ 5 ໂມງແລງພຸ້ນແຫຼະພີ່ນ້ອງເອີຍ. ມາຮອດເຮືອນ 6 ໂມງເນາະ ກໍຄືເມື່ອຍແຮງເລີຍເນາະ ຈົນມືດເລີຍ. ກໍຊິຂໍຈົບຄລິບສ່ຳນີ້ກ່ອນນະຈ້າ ພໍ້ກັນໃໝ່ຄລິບໜ້າເດີຄ່ະເດີ. ຝາກກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຂໍກາບສະຫວັດດີ ສະບາຍດີຄ່ະ ຂອບຄຸນຫຼາຍໆເດີຄ່ະ ບາຍບາຍ.